ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງປະທຸມພອນ ຄັ້ງທີ 4 ສະໄໝທີ 9. ວັນທີ 29 ຕຸລາ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນ ແຂວງຈຳປາສັກ ໄດ້ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9 ຢ່າງຈົບງາມ, ພາຍຫຼັງທີ່ໄດ້ດຳເນີນມາແຕ່ວັນທີ 28 ຕຸລາ ປີ 2025 ຢູ່ທີ່ຫ້ອງປະຊຸມວ່າການເມືອງ, ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ບ້ານໃຫຍ່, ສຳນັກງານ, ເລຂາໜ່ວຍພັກ, ຫ້ອງການ ເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ເຊື່ອມຊຶມການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງໃນໄລຍະ 9 ເດືອນທີ່ຜ່ານມາ ແລະ ທິດທາງແຜນການ 3 ເດືອນທ້າຍປີ 2025, ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 9 ເດືອນທີ່ຜ່ານມາ ປີ 2025 ແລະ ການຈັດຕັ້ງປະຕິບັດວາລະຂອງແຂວງ ຕາມເນື້ອໃນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ມະຕິຂອງຄະນະເລຂາທິການສູນກາງພັກ ສະບັບເລກທີ 194 ຄລສພ ວ່າດ້ວຍການຮັບຮອງເອົາຄະນະພັກແຂວງຈຳປາສັກສະໄໝທີ 9, ມະຕິວ່າດ້ວຍການແບ່ງງານແບ່ງຄວາມຮັບຜິດຊອບຂອງຄະນະບໍລິຫານງານພັກແຂວງຈຳປາສັກສະໄໝທີ 9, ເອກະສານຂອງກົມການເມືອງສູນກາງພັກ ສະບັບເລກທີ 26 ກມສພ ກ່ຽວກັບການເພີ່ມທະວີການຊີ້ນຳນຳພາຂອງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຈຳປາສັກຊຸດທີ 3, ແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 1844 ຄຈສພ ກ່ຽວກັບເປົ້າໝາຍບຸກຄະລາກອນທີ່ເປັນກຳມະການຄະນະກຳມະການປົກຄອງແຕ່ລະຂັ້ນ, ແຜນດຳເນີນງານຂອງຄະນະບໍລິຫານງານພັກເມືອງສະໄໝທີ 9 ປີ 2025 ຫາ 2029 ສະບັບປັບປຸງ. ຈາກນັ້ນບັນດາຫ້ອງການອ້ອມຂ້າງເມືອງກໍໄດ້ຜັດປ່ຽນກັນຂຶ້ນລາຍງານ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ຊີ້ແຈງຕໍ່ຄຳເຈາະຈີ້ມຂອງປະທານກອງປະຊຸມ ແລະ ບັນຫາຕ່າງໆທີ່ຖືກນຳມາສະເໜີ. ໃນຕອນທ້າຍ, ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງໄດ້ສະແດງຄວາມເຊື່ອໝັ້ນ ແລະ ຮຽກຮ້ອງໃຫ້ບັນດາສະຫາຍຜູ້ແທນກອງປະຊຸມ ຈົ່ງໄດ້ພ້ອມກັນຍົກສູງຄວາມຮັບຜິດຊອບການເມືອງ, ເຊີດຊູເປັນເຈົ້າການ ແລະ ຄວາມເປັນແບບຢ່າງນຳໜ້າໃຫ້ສູງຂຶ້ນ, ສືບຕໍ່ນຳພາຊີ້ນຳ ເຮັດໃຫ້ບັນດາຄາດໝາຍສູ້ຊົນຕ່າງໆທີ່ວາງອອກໃຫ້ໄດ້ຮັບຜົນສຳເລັດອັນຈົບງາມ. ແລະ ໂຄງການການເມືອງ ສະບັບເລກ